ຄືປະເທດໄທປົກຄອງດ້ວຍລະບອບປະຊາທິປະໄຕ ອັນມີພະມະຫາກະສັດຊົງເປັນພະປະມຸກ ແມ່ນບໍ່? ໂຕນີ້ ແລ້ວສາທາລະນະລັດປະຊາທິປະໄຕປະຊາຊົນລາວເດ ກະມີສອງມາດຕະຖານຄືກັນ ກະຄືພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວ. ຝ່າຍປະເທດໄທເດ ຝ່າຍປະເທດໄທກະສອງມາດຕະຖານຄືກັນ ຄືປົກຄອງໂດຍປະຊາທິປະໄຕ ອັນມີພະມະຫາກະສັດຊົງເປັນພະປະມຸກ. ກະເພາະສະນັ້ນ ຖ້າຫາກວ່າປະຊາຊົນຄົນໄທຄົນໜຶ່ງດຶງພະປະມຸກລົງມາຫຼິ້ນ ພວກເຈົ້າພໍໃຈບໍ່? ແນ່ ບໍ່ພໍໃຈ. ແລ້ວປະເທດລາວມັນກະສອງມາດຕະຖານຄືກັນ. ຖ້າຫາກວ່າມີປະຊາຊົນຄົນໜຶ່ງດຶງເອົາພັກປະຊາຊົນປະຕິວັດລາວ ແລະ ໃຫ້ຮ້າຍປ້າຍສີພັກປະຊາຊົນປະຕິວັດລາວ ໂດຍພາຍໃຕ້ການນຳຂອງປະທານປະເທດ ຫຼືວ່ານາຍົກລັດຖະມົນຕີ. ແລ້ວໃຫ້ພວກເຈົ້າຄິດວ່າ ປັນຍາ ແລະ ຄວາມຮູ້ ແລະ ການຮ່ຳຮຽນຂອງເຂົາເຈົ້າ ເຂົາເຈົ້າເອົາຂີ້ໄກ່ແລກມາບໍ່? ແລ້ວສະຖາບັນອັນສູງສັກຂອງອັນນ່າ ທາງຄົນໄທບາງຄົນເນາະ ບາງຄົນນີ້ເຂົາເຈົ້າຈົງຮັກພັກດີ ບາງຄົນບໍ່ເອົາພະມະຫາກະສັດ. ກະເພາະສະນັ້ນ ປະຊາຊົນລາວເຂົາກະມີຄົນຮັກພັກປະຊາຊົນປະຕິວັດລາວຄືກັນ. ສັນນັ້ນສັນໃດກະຄື ປະຊາຊົນໄທກະມີຄົນຮັກສະຖາບັນພະມະຫາກະສັດຄືກັນ. ກະເພາະສະນັ້ນ ສະຖາບັນສູງສັກ ເຮົາບໍ່ຄວນເອົາສິ່ງທີ່ຕ່ຳໆຂຶ້ນໄປຫຼິ້ນ ຂຶ້ນໄປໂຍງ ຂຶ້ນໄປກ່ຽວ ຂຶ້ນໄປໃຍ ຂຶ້ນໄປດຶງລົງມາເນາະ ເພາະເພິ່ນກະເຮັດວຽກຂອງເພິ່ນ. ຄວາມຈິງລາວເວົ້າຍາວກວ່ານີ້ເນາະ ແຕ່ຂ້ອຍຕັດໃຫ້ເຫຼືອເທົ່ານີ້ເນາະທຸກຄົນເນາະ. ເວົ້າໄປທົ່ວທີບທົ່ວແດນ ບໍ່ມີຄວາມຈິງອີ່ຫຍັງຈັກຢ່າງເນາະ. ຄືປະຊາທິປະໄຕເສລີໄທເນາະ ກັບຄອມມູນິດລາວ ມັນປຽບທຽບກັນບໍ່ໄດ້ ມັນຄົນລະລະບົບ ເຂົ້າໃຈບໍ່ເນາະ? ປຽບທຽບກັນບໍ່ໄດ້ແບບໃດ? ຄືໄທນີ້ນະ ແມ່ນຢູ່ວ່າເຂົາມີພະມະຫາກະສັດເນາະ ກໍຈິງເນາະ ເຊິ່ງມັນສະແດງເຖິງຄວາມຮັກຊາດເນາະ ຄວາມສາມັກຄີຂອງຄົນໄທພາຍໃນຊາດ ຄົນໄທເຂົາຮັກເນາະ ເພາະວ່າພະມະຫາກະສັດຂອງໄທເນີ້ຍ ເຂົາເບິ່ງແຍງປະຊາຊົນ ແຕ່ພະມະຫາກະສັດໄທບໍ່ມີສິດທີ່ຈະມາບໍລິຫານປະເທດຊາດເນາະ ບໍລິຫານປະເທດຊາດຕ້ອງແມ່ນນາຍົກລັດຖະມົນຕີເທົ່ານັ້ນເນາະ. ບໍລິຫານແລ້ວປະຊາຊົນ ທຸກຢ່າງເນາະ ມອບໃຫ້ນາຍົກກັບປະຊາຊົນເປັນຄົນເບິ່ງແຍງປະເທດເນາະ. ຖ້າຫາກນາຍົກບໍລິຫານປະເທດບໍ່ດີເນາະ ປະຊາຊົນສາມາດວິເຄາະວິຈານໄດ້ເນາະ ສາມາດດ່າໄດ້. ຄົນໄທນີ້ເບິ່ງໂລດເນາະ ເຮົາຈະເຫັນວ່າຄົນໄທນີ້ອອກມາປະທ້ວງເວລານາຍົກບໍລິຫານປະເທດບໍ່ດີເນາະ ຄົນໄທສາມາດດ່າ ສາມາດວິຈານ ສາມາດປະທ້ວງໄດ້. ອັນນີ້ຄືປະເທດໄທເນາະ ເພາະວ່າອຳນາດທຸກຢ່າງມັນຂຶ້ນຢູ່ກັບປະຊາຊົນເນາະ ເອົາປະຊາຊົນເປັນເຈົ້າ. ອັນນີ້ຄືປະຊາຊົນເປັນເຈົ້າແທ້ໆເລີຍເນາະ ກໍຄືປະເທດໄທເນາະ. ຄົນໄທເຂົາສາມາດດ່າລັດຖະບານໄດ້ ເພາະວ່າຖ້າຫາກປະຊາຊົນໄດ້ຮັບຄວາມເດືອດຮ້ອນ ເຂົາຈະເບິ່ງປະຊາຊົນເປັນຫຼັກເນາະ ບໍ່ແມ່ນເອົານາຍົກເປັນຫຼັກເນາະ. ຄືລາວເຮົາເນາະ ຄອມມູນິດເນາະ ລັດຖະບານເຮັດຫຍັງແດ່ເນາະ? ປະຊາຊົນມີສິດເວົ້າບໍ່? ບໍ່ມີ. ຖ້າເວົ້າກໍຄືຖືກຈັບເນາະ ເຊິ່ງເປັນກົດໝາຍທີ່ຕ່າງຊາດເຂົາບໍ່ຮັບຮອງເນາະ ເຂົາບໍ່ຍອມຮັບ ເຂົ້າໃຈບໍ່ເນາະ? ເພາະວ່າສິດທຸກຢ່າງ ປານນັ້ນບອກວ່າປະເທດປະຊາທິປະໄຕ ປະຊາຊົນເປັນເຈົ້າ ມີສິດປາກເວົ້າຂີດຂຽນເນາະ ແຕ່ໃນທາງປະຕິບັດບໍ່ແມ່ນເນາະ. ເຊິ່ງມັນໂຄດປ່າເຖື່ອນເລີຍໄດ໋ ເວລາປະຊາຊົນເວົ້ານີ້ ເວລາປະຊາຊົນວ່າເນາະ ຂູ່ຂ້າປະຊາຊົນເນາະ ຂູ່ຂ້າປະຊາຊົນ ໂຄດປ່າເຖື່ອນເລີຍ ກົດໝາຍແບບນີ້ນະເນາະ ບໍ່ມີປະເທດໃດເຂົາຍອມຮັບເນາະ. ເຊິ່ງທຸກສິ່ງທຸກຢ່າງນີ້ເນາະ ຂາຍໃຫ້ຕ່າງຊາດເນາະ ຂາຍໃຫ້ຕ່າງຊາດມາຍຶດຄອງ ມາທຳຮ້າຍປະຊາຊົນຄົນລາວ ບໍ່ມີການຄວບຄຸມ ບໍ່ມີການໃຊ້ກົດໝາຍກ່ຽວກັບຄົນຕ່າງຊາດເນາະ. ເວລາຄົນຕ່າງຊາດເຂົາມາແບບນີ້ນະ ເຈົ້າຕ້ອງອອກກົດໝາຍຄວບຄຸມໃຫ້ມັນໄດ້ເນາະ ເພາະວ່າເຂົາມາ ມັນກະມີປະໂຫຍດ ແລ້ວກະມີໂທດແອບແຝງຢູ່ນຳເນາະ ເຮົາຕ້ອງຄວບຄຸມ. ແຕ່ອັນນີ້ບໍ່ມີການຄວບຄຸມ ຜົນກະທົບຢູ່ທີ່ປະຊາຊົນ ເພາະປະຊາຊົນເວົ້າ ກະຂູ່ຂ້າຂູ່ເຂັນປະຊາຊົນເນາະ. ເຊິ່ງຄົນທີ່ເຂົ້າມາສຳປະທານມາຫຍັງຫັ້ນນະ ກະເປັນນາຍທຶນເນາະ ເຊິ່ງເປັນທຶນນິຍົມເນາະ. ແມ່ນຢູ່ວ່າຈີນນີ້ເຂົາເປັນຄອມມູນິດຄືກັນ ແຕ່ເຂົາຄອມມູນິດໃນທາງທຶນນິຍົມເນາະ ເຂົາເປັນນາຍທຶນເນາະ. ທັງທີ່ວ່າລາວເຮົານີ້ ບໍ່ມັກໄດ້ທຶນນິຍົມນີ້ ອວຍທາງສັງຄົມນິຍົມເນາະ ທາງຫວຽດນາມ ແຕ່ວ່າໃຫ້ທຶນນິຍົມນີ້ມາສຳປະທານເນາະ ໃຫ້ທຶນນິຍົມມາຊ່ອຍ ມາພັດທະນາປະເທດ ມັນຊິເອົາຈັ່ງໃດກັນແທ້ເນາະ?